ຜູ້ໃດຢາກກິນໄກ່ແລະມາຫາແມ່ເຖົ້າເພິ່ນນີ້. ກິນເປັດ ກິນເປັດ ກິນເປັດ. ນີ້ລູກສາວເພິ່ນນີ້. ລູກສາວ ໃຜຢາກເປັນລູກເຂີຍກໍມາໂລດ. ອັນນີ້ຫາ ລູກສາວ ລູກສາວຍັງໂສດ. ໂສດ ໂສດ ໂສດ. ສາວຫຍັງ? ສາວຊື່ຫຍັງ? ສາວໄຂ່ ສາວໄຂ່ ສາວໄຂ່ມຸກ. ສາວໄຂ່ມຸກ. ໄປ ໄປ ໄປ. ໂອ້ ປາໂຕ ໂອ້ ຊິງຈະລົງໃຫ້ກໍ ປາໂຕ ທາງດ່ວນບໍ່ນີ້? ແມ່ນແລ້ວ. ຜູ້ຢາກລົງກໍຢາກລົງ ຜູ້ຢາກຂຶ້ນກໍຢາກຂຶ້ນ ຢ່າພາກັນຕົກໄດ໋. ຈັບກ້ອງກ່ອນແມ່ ຢ່າພໍເອີຍ ຊິຕຸ່ມ ມັນກໍໄດ້ເປັນແລ້ວ ຖ່າຍຮູບນີ້ນະ ຍ່ອງໄປຍ່ອງຂຶ້ນເທິງນີ້ບໍ່? ຖ່າຍຮູບເອົາດຽວເລີຍແຫຼະ. ຖ່າຍບໍ່ໄດ້ດອກ ໜຶ່ງ ສອງ ສາມ ລະ. ສຳບາຍດີທ່ານຜູ້ຊົມ. ສຳລັບຄລິບນີ້ເຮົາຈະພາທ່ານຜູ້ຊົມໄປເບິ່ງໂຄງການພັນທະມິດ ເພິ່ນຈະມາແຈກຂອງເນາະ ແຈກເຄື່ອງແຈກຂອງ ແຕ່ວ່າເປັນຂອງແບບໃດກໍຍັງບໍ່ຮູ້ເນາະ. ຢູ່ພຸ້ນລະ ຢູ່ທາງວັດເນາະ ບ້ານນາທານ ເມືອງມະຫາໄຊ ແຂວງຄຳມ່ວນ. ໄປ. ໂຄງການຫຍັງນະ ເວົ້າໃໝ່. ສຸພະນິມິດ. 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 ບໍ່ແມ່ນພັນທະມິດໄດ໋ພີ່ນ້ອງ ສຸພະນິມິດ. ກໍຖືວ່າທີ່ເວົ້າມານີ້ຜິດຕະຫຼອດ ຜິດຕະຫຼອດ ຜິດຕະຫຼອດ. ທີ່ແທ້ໂຄງການສຸພະນິມິດເນາະ ເພິ່ນບໍ່ທັນໄດ້ມາຮອດ. ອັນນີ້ກໍນາຍບ້ານເດ້ ນາຍບ້ານຕຽງຄຳ. ເປັນແນວໃດ ໂຄງການເພິ່ນມາຮອດໃສແລ້ວ? ບໍ່ຮູ້ ຍັງບໍ່ຮູ້ຢູ່. ເພິ່ນຍັງປະສານມາຢູ່ບໍ? ຕອນນີ້ກໍຖືວ່າທາງໂຄງການເພິ່ນກໍໄດ້ມາຮອດຈອດເຖິງທາງຫ້ອງການບ້ານນາທານເນາະ. ຊາວບ້ານນາທານກໍຖືວ່າລໍຖ້າຕັ້ງແຕ່ເຊົ້າພຸ້ນລະ. ມາ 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 ຊາວບ້ານ ຊາວບ້ານ ມາເອົາເຄື່ອງລົງ. ນີ້ເພິ່ນເອົາເຄື່ອງມາແຈກໃຫ້ທາງຊາວບ້ານນາທານ ເຄື່ອງເປັນອຸປະກອນ ອະຫຍັງ ໂອ້ ມີຫຼາຍຢ່າງ ຍັງບໍ່ຮູ້ວ່າແມ່ນຫຍັງແນ່. ເຄື່ອງປູກກໍມີຢູ່ນີ້ແຫຼະນີ້. ເພິ່ນຊິເອົາເຄື່ອງປູກ ແລ້ວກໍມີອັນນ່າ ມີປາ ມີກົບ ພີ່ນ້ອງເອີຍ. ຖືວ່າເພິ່ນຈະເອົາອຸປະກອນອັນນ່າ ມາໃຫ້ສາມຢ່າງເນາະ. ຜູ້ທີ່ປູກຜັກ ລ້ຽງກົບ ລ້ຽງປານີ້ ລ້ຽງເປັດອີກແມ່ນບໍ່? ໂອ້ ຖືວ່າລ້ຽງ ມີສີ່ຢ່າງເນາະ ມີລ້ຽງເປັດ ລ້ຽງປາ ລ້ຽງກົບ ປູກຜັກແນ່ ຍັງນົກກະທາກັບ ເຫັດ ຍັງນົກກະທາກັບເຫັດ. ໂອ້ ເອົາມອບຊຸດນີ້ເບິດເລີຍ. ໂດຍ ໂດຍ. ອັນເຫັດນະ ເຫັດຫັ້ນທີ່ເຈົ້າກຽມຂີ້ເລື່ອຍ ເຟືອງ ຖ້າມີເຟືອງ ກັບເຟືອງມັນ ຖືວ່າມີ ອັນນີ້ເປັນຜ້າກັນແສງພີ່ນ້ອງ ແລ້ວກໍບົວ ແລ້ວກໍມີແຍງຂຽວ ອັນນີ້ອາດຈະເປັນກະຊັງກົບ ສົງໄສຊິເປັນກະຊັງກົບ ຫຼືແມ່ນຫຍັງພີ່ນ້ອງນີ້ ເປັນຫຼອດ ເປັນຫຼອດຢູ່ ແລ້ວກໍກະຖັງ ຖັງນ້ຳ ຖັງນ້ຳບັກໃຫຍ່ ອັນນີ້ເພິ່ນຊິມາໃຫ້ໃສ່ນ້ຳ ແລ້ວກໍສັງກະສີ ເອົາໄປລຽນ ລຽນ ລຽນທາງຍາວເດີ ລຽນທາງພີ້ ໄປຫາແຮງຜູ້ຊາຍເດີໂຕນີ້ ລຽນທາງພີ້ເດີ. ອັນນີ້ກໍຊິເປັນຫົວອາຫານ ຫົວອາຫານກົບກັບຫົວອາຫານປານີ້ຄືກັນບໍ່? ຄືກັນເລີຍ ໃຫ້ ຄືກັນເລີຍ. ໂອ້ ຖືວ່າ 4643 ເບີ 4643 ເພິ່ນຈະເອົາໃຫ້ຄືກັນເລີຍ ສຳລັບກົບກັບປາ. ເຈົ້າເດເອົາຫຍັງ ລ້ຽງຫຍັງຜູ້ສາວ? ລ້ຽງປາ. ລ້ຽງປາບໍ່? ແມ່ນ. ເອີ ລ້ຽງປາດຸກ ເພິ່ນມັກປາ ປາ ປາເນາະ. ເອີ ປາສ່ຳແຂນ ສ່ຳແຂນນີ້ແຮ່ງມັກ. ເອີ ແຮ່ງມັກເລີຍ. ສາວນັ້ນນີ້ລ້ຽງຫຍັງ? ລ້ຽງປາ. ລ້ຽງປາດຸກບໍ່? ເອີ ປາຄໍ່. ໂອ້ ປາຄໍ່ ລ້ຽງປາຄໍ່ກໍໄດ້ ດຽວເພິ່ນຈັ່ງເອົາມາໃຫ້ລ້ຽງນຳຫຼັງ. ຕອນນີ້ເພິ່ນກະກຳລັງເອົາຫົວອາຫານລົງມາຢາຍເນາະ ແຕ່ລະຈຸແຕ່ລະເຈົ້າ. ສາວກຸ້ຍ ສາວຫຼີ ສາວວົງ ສາວຕ້ອຍ ສາວຕິກ ໂອ້ ມີສາວນາໂພ. ເອີ ຫົວອາຫານນີ້ກໍລວມທັງໝົດກັບຫຼາຍເປົາເຕີບເດີ 2 4 6 8 10 12 14 16 18 20 22 ເປັດໄຂ່ຕິ 24 26 28 30 32 34 36 38 40 42 44 46 47. ລາຍຊື່ແລ້ວຂຶ້ນໄປເຊັນຮັບເອົາຢູ່ເທິງຫ້ອງການ ໄປ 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 ຂຶ້ນໄປ. ໂດຍສະເພາະນີ້ສາວຕ້ອຍນີ້ ເອີ ເພິ່ນກະໄດ້ລ້ຽງຫຍັງ? ລ້ຽງກົບ. ເອີ ມັກກົບນີ້. ເຮີ້ຍ ໂອ້ ເພິ່ນລ້ຽງກົບລ້ຽງປາເບິດເລີຍນີ້ເນາະ ລ້ຽງປາ. ໂອ້ ປາໂຕໂພ ຊິງຈະລົງໃຫ້ກໍ ປາໂຕ ທາງດ່ວນບໍ່ນີ້? ແມ່ນແລ້ວ. ຜູ້ຢາກລົງກໍຢາກລົງ ຜູ້ຢາກຂຶ້ນກໍຢາກຂຶ້ນ ຢ່າພາກັນຕົກໄດ໋. ເອີ ພີ້ ທາງພີ້ກະກຳລັງມອບຮັບກັນລະເດີ ເພິ່ນເຊັນແລ້ວລະນີ້. ນີ້ ມາຖ່າຍຮູບກ່ອນເດີ. ເອີ ຍັບເຂົ້າມາໃກ້ໆ ຍັບເຂົ້າມາໃກ້ໆ. ໜຶ່ງ ສອງ ສາມ ເອີ ອັນນີ້ໄດ້ສັງກະສີນຳບໍ່ນີ້? ບໍ່ ບໍ່ມີ. ບໍ່ໄດ້ເນາະ. ເອີ ນີ້ ບໍ່ ໝາກແຕງກໍມີ ໝາກແຕງ ຜັກບົ້ງ ມີອັນນັ້ນ ໂອ້ ຫຼາຍຢ່າງ ໂອ້ ໂອ້ຍ ຝ່າຍປູກຝັງນີ້ໄດ້ຫຼາຍຢ່າງເນາະ. ນີ້ ຫົວໜ້າກະສິກຳບ້ານນາທ່ານນີ້ ໝາກແຕງ ໝາກສາລີນີ້ແມ່ນເພິ່ນແຫຼະນີ້. ຊື່ບ່າວຫຍັງ? ສຽງພີ. ສຽງພີ. ໂອ້ ຊື່ແທ້ເດ້? ແທ້ ກາລະສິນ. ກາລະສິນ. ເອີ ອ້າຍກາລະສິນ. ເອີ ອັນນີ້ກະຈະເຊັນເອົາກົບກ່ອນພີ່ນ້ອງເອີຍ. ທາງໂຄງການພັນທະມິດເພິ່ນເອົາກົບມາໃຫ້ລ້ຽງ. ສຸພານິມິດ. ສຸພານິມິດ ສຸພານິມິດເນາະ. ໂຕນີ້ບໍ່? ແມ່ນ. ຕົວລຸ່ມເລີຍ. ມັນຮຽບຮ້ອຍ. ເອີ ນີ້ ຖືວ່າອັນນີ້ເປັນບ່ອນເຊັນເອົາອຸປະກອນເນາະ ການລ້ຽງກົບລ້ຽງປາ. ບາດນີ້ຖືວ່າເພິ່ນໄດ້ມອບໃຫ້ແຕ່ລະຄົນແລ້ວເນາະ ເພິ່ນຈະອະທິບາຍກ່ຽວກັບການລ້ຽງບາດນີ້ ຖືວ່າວິທີລ້ຽງກົບນີ້ແບບໃດ ວິທີລ້ຽງປາແບບໃດ ວິທີລ້ຽງໄກ່ແບບໃດ. ຄືວ່າອັນນີ້ເພິ່ນເປັນການອະທິບາຍເລື່ອງການລ້ຽງກົບ. ລະເຈົ້າເອົາໂຕນີ້ລະ ແອ້ມເນາະ ເຮັດຮົ້ວແອ້ມບໍ່ໃຫ້ງົວຄວາຍເຂົ້າ. ເວລາຂຸດໜອງກົບຫັ້ນນະ ໜອງກົບລະເຈົ້າຂຸດອັນແມັດໜຶ່ງ ແມັດໜຶ່ງ. ຄວາມເລິກບໍ່ ແມັດໜຶ່ງ ຫຼືແນວໃດ? ບໍ່ ລັກສະນະວ່າ ເວົ້າເອົາກໍໄດ້ນະ. ມັນເປັນລັກສະນະແນວນີ້ເນາະ ອັນທາງຍາວລະ ທາງກວ້າງ 2 ແມັດ 40 ເນາະ ອັນນີ້ລະ 4 ແມັດ ອັນນີ້ເປັນໜອງປາເນາະ. ບາດນີ້ເຈົ້າຂຸດຢູ່ນີ້ ຢູ່ກາງນີ້ ເຈົ້າເອົາມານີ້ແມັດໜຶ່ງ ມານີ້ແມັດໜຶ່ງນີ້ ມານີ້ 2 ແມັດ ມານີ້ແມັດໜຶ່ງ ລະເຈົ້າຂຸດເລິກໆ ລົງນີ້ ໃຈກາງ ໃຈກາງໜອງໃຫ້ເລິກ. ເອີ ເຈົ້າຂຸດລົງ 20 ເຊັນ 20 ເຊັນເທົ່ານັ້ນເດີ. ໃຫ້ ແລ້ວຂຶ້ນໄດ້ ມີຫົວອາຫານເຫຼືອບໍ່ມື້ກີ້ນີ້? ເຫຼືອ ສອງສິບ ແມ່ນແລ້ວ ແມ່ນແລ້ວ ແມ່ນແລ້ວນີ້ ແມ່ນແລ້ວນີ້ ແມ່ນແລ້ວ ແມ່ນແລ້ວ ພໍອັນນີ້ລະບໍ່ພໍ ເອົາ ເວົ້າໄປ ແລ້ວເຈົ້າເຮັດຮົ້ວ ເອົາໄຟແຍງຕົວນີ້ ເຮັດຮົ້ວອ້ອມນີ້ ເພາະວ່າປ້ອງກັນບໍ່ໃຫ້ມັນເປັນໝາ ເປັນແມວ ເປັນງົວ ເປັນຄວາຍເຂົ້າມາກວນຢູ່ໃນນີ້ ເຮັດຮົ້ວ ນີ້ ເລິກລະ 20 ເຊັນເລິກຫັ້ນນະ ໂອເຄເນາະ ຂຶ້ນໂດດລົງລະພໍດີ 20 ເຊັນເນາະ ບໍ່ ສະເພາະ ນີ້ລະ ເຮົາມີຫຍັງ ກະເບື້ອງແຕກບໍ່? ສະເພາະກົບອັນນີ້ ຕົວກົບເດີນີ້ ມີກະເບື້ອງແຕກບໍ່? ມີໂກນໄມ້ບໍ່ ເຮົາມາປະຕາມຂ້າງມັນນີ້ ດິນບລັອກດິນຫຍັງ ດິນບລັອກດິນຫຍັງກໍຢ່າໃຫ້ມັນເຂົ້າມາຊົນ ໂອເຄເນາະ ຜ່າໄມ້ກໍໄດ້ ຄືວ່າສູນກາງເລິກເນາະ ລ້ຽງກົບເດີວ່າຕົວນີ້ ເລີ່ມແຕ່ມື້ນີ້ເດີ ໃຫ້ເລີ່ມແຕ່ມື້ນີ້ ອ້າງກໍໄດ້ບໍ່? ບໍ່ ເຮົາ ມັນມີເຄື່ອງແລ້ວເພິ່ນໃຫ້ໃຊ້ຕົວນີ້ ຖ້າວ່າກົບເຮົາໃຫຍ່ ເຮົາຈະຂະຫຍາຍອອກໄປໃສ່ບ່ອນອື່ນ ເຮົາກໍ່ອ່າງ ເຮົາຈະໃຊ້ອ່າງ ບໍ່ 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 ໄດ້ເນາະ ມີແຕ່ຂຸດຢ່າງດຽວ ເພາະວ່າເຄື່ອງເຮົາມາໃຫ້ໝົດແລ້ວ ທ່ານເຈົ້າຊິກໍ່ອ່າງ ແຕ່ເຮົາຊິເອົາຄືນອັນນີ້ ກົບເດີນີ້ເດີ ປາ ປາ ປານີ້ ປາ ປານີ້ ໄປ ໄປ ປາ ແຍງນີ້ລະມຸງບໍ່? ແຍງນີ້ລະມຸງ ຕົວນີ້ລະ ສອງຄອບຄົວລະປັນກັນຄົນເຄິ່ງ ອັນນີ້ກໍຄືກັນ ສອງຄອບຄົວປັນກັນຄົນເຄິ່ງ ຜ້າປູບໍ່ຕົວນີ້? ແມ່ນຫຍັງ? ຜ້າຢາງປູ ຜ້າຢາງປູພຽງແຕ່ 2 ແມັດນີ້ເຫຼືອ ໄປເຮັດຫັ້ນເຮັດນີ້ກໍຍັງໄດ້ຢູ່ນີ້ ແຕ່ນີ້ມັນຍາວປານຜັກກະແພງພຸ້ນ ປັນກັນກໍໄດ້ ໄດ້ຕີຂອບຂຶ້ນໄດ້ນີ້ ບໍ່ ຕົວນີ້ບໍ່ໄດ້ຕີຕົວນີ້ ປູເລີຍບໍ່? ປູໃຊ້ 2 ແມັດເທົ່ານັ້ນນະ ບົນ 2 ແມັດ 20 ເຊັນ ອັນນີ້ເດ້ ຂອບຂຶ້ນມານີ້ເດ້ ບໍ່ໄດ້ເຮັດຕົວນີ້ ບໍ່ມີ ພຸ້ນ ຕົວພຸ້ນເຮັດ ປາ ໝໍກົບນີ້ເນາະ ກົບນີ້ລະບໍ່ໄດ້ເຮັດຂອບ ບໍ່ເຮັດອ່າງເຮັດອີກນີ້ ຂຸດລົງດຳແມັດ ຂຸດລົງດຳ 20 ເຊັນນີ້ ຂຸດລົງ 20 ເຊັນນະ ໃຫ້ມີນ້ຳ ຕົກກາຍຫັ້ນລະບໍ່ມີນ້ຳກໍຢ່າ ບໍ່ແມ່ນຄືເຮົາເຮັດອ່າງລ້ຽງປາ ບັດນີ້ໝໍປາໄດ້ ຜ້າຢາງນີ້ກໍຄືກັນນະ ມັນຊິປູແນວໃດ? ໝໍປານີ້ນະ ຈະໄດ້ຂຸດອ່າງມັນນີ້ນະ ໝໍປານີ້ ເອົາ ກໍຂຸດຫ້ອມເຂົາ ຫ້ອມເຂົາ ຂຸດຫ້ອມເຂົາ ແລ້ວ 2 ເຮັດໄດ້ 2 ແມັດ 2 ຕ້ອງຂຸດປະມານອັນນັ້ນ ເດ ມາເບິ່ງພີ້ກ່ອນ ໃຫ້ໄດ້ 50 ຂຸດຂຶ້ນມາແລ້ວປູນຕາມແຄມນະ ເອົາ ສະເພາະໜອງ ຂຶ້ນບັດນີ້ ສະເພາະໜອງປາ ເຮົາຊິລະບາຍນ້ຳເນາະ ເຮົາຕ້ອງໃສ່ທໍ່ຢູ່ໃນນີ້ ໃສ່ທໍ່ບ່ອນ 20 ເຊັນພື້ນດິນເນາະ ໃສ່ທໍ່ປາມ້ຽນ ເຮົາຝັງທໍ່ແລ້ວກໍເອົາແຜ່ນຢາງມາປູ ປູແລ້ວເຮົາກໍໃຫ້ແຜ່ນຢາງເຮົາກໍເຈາະ ເຈາະແລ້ວກໍຫາຢາງມາມັດ ເວລາເຮົາຈະປ່ອຍປາ ປ່ອຍນ້ຳອອກຈາກປາຫັ້ນ ເຮົາປົດທໍ່ນີ້ລົງມາກໍໄຫຼ ອໍ ໄຫຼອອກ ຄວາມໝາຍວ່າເອົາທໍ່ສູບໃສ່ແລ້ວເອົາທໍ່ນັ້ນຂຶ້ນໄປຄ້າງໄວ້ ບໍ່ໃຫ້ນ້ຳໄຫຼອອກ ແລ້ວເວລາເຮົາຈະປ່ອຍນ້ຳ ເຮົາກໍເອົາລົງມາ ເຮົາຈຶ່ງເຮັດຈັ່ງຊັ້ນ ຖ້າວ່າເຮົາຊິຕັກນ້ຳອອກໄປຖິ້ມ ບໍ່ໄຫວເນາະ ໄຫວ ຊິດູດນ້ຳອອກໄປຖິ້ມ ດູດນ້ຳເຂົ້າ ປາມັນຈະຄຽດ ເວລາມັນກິນອາຫານແລ້ວ ມັນຈະຄາຍອອກໝົດ ເຫັນບໍ່ ເວລາເຮົາປ່ຽນນ້ຳນະ ມັນຊິອອກໝົດ ຫົວອາຫານຫຼັ່ງອອກໝົດ ໃນເວລາເຮົາຂຸດນີ້ ໃຫ້ມັນມີຢູ່ ໄວ້ຢູ່ໃນຮົ່ມໄມ້ ສະຖານທີ່ ຢູ່ໃນກາງແປນ ກາງແດນເລີຍເນາະ ກາງແປນ ອັນນັ້ນ ມີແຜ່ນຢາງນີ້ແຫຼະ ສະເພາະລ້ຽງປານີ້ ກົບເດ ກົບກໍຄື ກົບມັນກໍຢູ່ໃນຮົ່ມໄມ້ກໍໄດ້ ຢູ່ຮົ່ມໄມ້ເນາະ ໃສ່ຮົ່ມແດ່ ບາດນີ້ ຫຼັງຈາກນັ້ນເຮົາກໍເຮັດຮົ້ວ ຜ້າກັນແສງແນວມຸງ ມຸງກັນແສງກັນແດດນີ້ ເວລາມັນແດດແຮງຫຼາຍ ມັນກໍອ່ອນລົງ ມັນຄືຢູ່ໃນຮົ່ມນີ້ແຫຼະ ຖ້າວ່າເຮົາຂຸດຢູ່ໃນອັນກົກໄມ້ ໃຕ້ກົກໄມ້ ບາງເທື່ອໃບໄມ້ມັນມີພິດຕົກໃສ່ໜອງເຮົາ ປາເຮົາຕາຍ ໂອເຄ ໃບໄມ້ມັນ ໃບໄມ້ເນົ່າ ໃບໄມ້ມັນເນົ່າແລ້ວປາມັນຊິຕາຍ ເຂົ້າໃຈເນາະ ໃຫ້ເລີ່ມແຕ່ມື້ນີ້ ໃນການຂຸດການຫຍັງນີ້ ເພາະວ່າຖ້າເຮົາ ໃຫ້ເລີ່ມແຕ່ມື້ນີ້ ຄວາມພ້ອມມື້ໃດກໍໄດ້ ເອົາໂຕນີ້ແຫຼະໃຫ້ກິນນີ້ ໂຕເບີນ້ອຍສຸດ ໃນການກິນເນາະ ເບີນ້ອຍສຸດ ໃນການກິນນີ້ມັນມີເບີຫຍັງນີ້ ອັນນີ້ເປັນເບີ 1 ເນາະ ເບີ 1 ນີ້ 41 ນີ້ກໍເອີ້ນນີ້ ເອົາສີເຫຼືອງກິນກ່ອນ ໃຫ້ສີເຫຼືອງກິນກ່ອນ ເຂົ້າໃຈແນວນັ້ນເອົາ ຕໍ່ມາຊິກິນໂຕນີ້ ຕໍ່ມາກິນສີຂຽວ ກົບຄືກັນ ມີຫຍັງຄືກັນ ຖືວ່າກິນໝົດນີ້ລະ ກົບນະກໍໃຫຍ່ພໍກິນນະ ເຜື່ອໝົດຫົວອາຫານສອງເປົານີ້ລະ ອັນນີ້ລະ ຄອບຄົວລະອັນ ອັນນີ້ ອັນນີ້ລະສອງຄອບຄົວຕໍ່ອັນ ປັນກັນຄົນເຄິ່ງ ອັນນີ້ຄືກັນ ເຂົ້າໃຈເນາະ ເຂົ້າໃຈ ເຂົ້າໃຈ ເອົາ ເປັດບາດນີ້ ໃສ່ເປັດເດ ແຖວນີ້ລະ ເປັດລະ ຖືວ່າ ໄມ້ເຮົານີ້ ໄມ້ເຮົານີ້ເອົາ 3 ແມັດເນາະ. ໄມ້ນີ້ 3 ແມັດ ເຮັດກະເທີບເນາະ. ເຮົາຝັງ 50 ຍັງເຫຼືອ 2 ແມັດ 50 ແມ່ນບໍ່? ບາດນີ້ໂຕທາງຫຼັງຫັ້ນກະ 2 ແມັດ 50 ເຮົາຝັງລົງໄປ 50 ຍັງເຫຼືອແມັດ 50 ເນາະ. ຄວາມກວ້າງຂອງມັນລະ 4 ແມັດ. ບໍ່ໄດ້ ຄວາມກວ້າງຂອງມັນ 2 ແມັດ 40 ຄວາມຍາວ 4 ແມັດ. ກໍຄວາມກວ້າງໄປແນວນີ້ ສັງກະສີເຮົາໄລ່ໃສ່ 2 ແມັດ 40 ນີ້ ເຮົາໄລ່ໃສ່ຢູ່ແປດແຜ່ນເນາະ. ແປດແຜ່ນນັ້ນ ແຜ່ນໜຶ່ງເຮົາໄລ່ 50 ເຊັນ 50 ເຊັນ ແປດແຜ່ນມັນເປັນຢູ່ 50 ເຊັນ ແປດແຜ່ນມັນຕົກຢູ່ໄດ້ເທົ່າໃດ? ເຮັດໃຫ້ມັນງາມຫັ້ນແຫຼະ ເວົ້າແລ້ວກໍໄດ້ເນາະ. ຫຼັງຈາກເຮົາເຮັດກະເທີບແບບນີ້ແລ້ວ ຫຼັງຈາກເຮັດກະເທີບແລ້ວ ເຮົາເຮັດອັນນີ້ລະ ເຮົາຍົກພື້ນຂຶ້ນມາບາດນີ້ ພື້ນດິນນີ້ ໃຫ້ຍົກຂຶ້ນມານີ້ 20 ເຊັນ ຫຼື 30 ເຊັນ ເຮົາຖົມພື້ນຄອກນີ້ ໃຫ້ມັນໄດ້ 30 ເຊັນ ຫຼືວ່າ 20 ເຊັນ ບໍ່ໃຫ້ຈຸດິນ. ບໍ່ ແບບວ່າເວລາຝົນຕົກ ຝົນຕົກລົງມາລະ ນ້ຳມັນຈະມາຮຸ່ງຢູ່ໃນອັນຄອກເປັດເຮົາ ມັນຈະຄອກເປື້ອນ ເປັດເຮົາຈະຕິດເຊື້ອພະຍາດໄດ້ໄວ ໃຈບໍ່? ລະເຮົາເຮັດຄອກຫັ້ນລະ ໃຫ້ເຮັດຮົ້ວ ໃຫ້ສານຕາໜ່າງກໍໄດ້ ຕາໜ່າງຫຍັງກໍໄດ້ ໄມ້ໄຜ່ບ້ານເຮົາເບິດດອກ ໄມ້ໄຜ່ ໄມ້ອັນໄຜ່ບ້ານ ເຮົາເຮັດຮົ້ວອ້ອມນີ້ກ່ອນ ເຮົາຈຶ່ງປ່ອຍໃຫ້ກັບເປັດເຮົາ. ຖ້າວ່າມີເປັດເຈົ້າແລ້ວ ໃຫ້ແຍກອອກຈາກກັນ ບໍ່ໃຫ້ຢູ່ນຳດຽວ ບໍ່ໃຫ້ຢູ່ນຳກັນ. ເປັດຂອງທ້າວມະເມາະໄຜ່ໃຫ້ຢູ່ຕ່າງຫາກ. ຈະໄດ້ວ່າເວລາເປັດຕາຍມາ ໂອ້ ຕິວ່າເປັດຂອງໂຄງການເອົາມາໃຫ້ ເປັດເຮົາຈຶ່ງຕາຍ. ຫຼັງຈາກເຮົາເອົາເປັດມາໃຫ້ແລ້ວ ໃຫ້ຕິດຕາມວ່າເປັດນີ້ມັນຕາຍບໍ່ ໃນ 14 15 ວັນຫັ້ນນະ ເຮົາເອົາມາໃຫ້ລະ 15 ວັນນັ້ນ ໃຫ້ຕິດຕາມ ໃຫ້ລາຍງານທາງເຮົາດ່ວນ ວ່າເປັດໄດ້ເອົາມາມື້ນັ້ນ ມັນຕາຍຈັກໂຕຈັກໂຕ ໃຫ້ລາຍງານຂຶ້ນໄປ. ເພາະວ່າເປັດ ຖ້າວ່າມັນຕາຍໃນຊ່ວງຄ້ຳປະກັນ 15 ວັນ ເຮົາຈະເອົາເປັດມາສົ່ງຄືນ. ຖ້າວ່າກາຍ 15 ວັນຂຶ້ນໄປ ເຮົາບໍ່ໄດ້ສົ່ງເປັດຄືນ ແມ່ນບໍ່? ຕາຍແລ້ວຄືຕາຍແລ້ວ ຕາຍແລ້ວຄືຕາຍແລ້ວ ໄປເລີຍ ແລ້ວກໍບໍ່ໃຫ້ກິນ. ເວລາເຮົາເອົາມາໃຫ້ແລ້ວບໍ່ໃຫ້ກິນ ໃຫ້ມັນອອກແມ່ແຜ່ລູກກ່ອນ. ອອກແມ່ແຜ່ລູກແລ້ວ ມັນໄດ້ຈັກໂຕ ເຈົ້າຈະຂາຍເປັນເງິນເທົ່າໃດ ເຈົ້າຈົດມ້ຽນ. ຂາຍແມ່ມັນຈັກໂຕ ເປັນເງິນເທົ່າໃດ ຈົດມ້ຽນ. ຂາຍລູກມັນໄດ້ຈັກໂຕ ຈົດມ້ຽນ. ແຕ່ເຮົາມາເອົາແຕ່ຕົວເລກຊື່ໆ ບໍ່ໄດ້ເອົາເປັດນຳຈາກພວກຕາຍ. ປາຄືກັນ ເອົາຕົວເລກຊື່ໆ. ໂອ້ ບ້ານນີ້ຂະຫຍາຍເປັດໄດ້ 70 ໂຕ ຂາຍ 20 ໂຕ ເປັນເງິນເທົ່ານັ້ນ ອອກເປັນກິໂລເທົ່ານັ້ນ. ຍັງໄດ້ແຕ່ຜົນງານຊື່ໆ ເທົ່ານັ້ນ. ໂອເຄເນາະ. ອັນນີ້ເດ້ ອັນນີ້ເວລາເປັດມາ ເຮົາຈຶ່ງອະທິບາຍໃຫ້ ເອົາເປັດມາອີກ ເພາະວ່າໃຫ້ຢາໃຫ້ກ່ອນ ເພາະວ່າເອົາມາແລ້ວ ເຮົາຊິເອົາຢາຕົວນີ້ເປັນຢາຕ້ານເຊື້ອ ເອົາເປັດກິນ. ເຂົ້າໃຈໝົດເນາະທຸກຄົນ? ເຂົ້າໃຈ ມີແຕ່ເລີ່ມມື້ອື່ນແລ້ວເດີ. ເອົາ ຕົບມື ຕົບມື ຊົມເຊີຍ. ເລີ່ມມື້ອື່ນເລີຍ. ເອົາ ບາດນີ້ກຳລັງຊຸນລະມຸນ ຜູ້ທີ່ຈະເອົາສັງກະສີ ຈະເອົາຫົວອາຫານອີ່ຫຍັງຂຶ້ນລົດ, ຜູ້ທີ່ລ້ຽງປາ, ຜູ້ທີ່ລ້ຽງກົບ, ຜູ້ທີ່ລ້ຽງໄກ່ ນີ້ ຖືວ່າຕອນນີ້ເພິ່ນກຳລັງຈະເອົາອຸປະກອນຂຶ້ນລົດ ເມືອເຮັດອ່າງເຮັດຄອກ ສຳລັບອັນນ່າບ້ານນາທານອັນນີ້ ໂຄງການເພິ່ນມາຊ່ວຍເຫຼືອເນາະ ມາຊ່ວຍເຫຼືອໃຫ້ຜູ້ທີ່ມີລູກນ້ອຍ ມີລູກນ້ອຍແລະລ້ຽງກົບ ລ້ຽງປາ ລ້ຽງໄກ່ ເພື່ອຈະໃຫ້ລູກນ້ອຍຫັ້ນໄດ້ກິນ ເສີມສ້າງ ຖືວ່າເດັກນ້ອຍເນາະ ໃຫ້ມີສຸຂະພາບແຂງແຮງ ໃຫ້ເຕີບໃຫຍ່ຂະຫຍາຍຕົວໄວ ນີ້ ໄປ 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 ເຈົ້າລ້ຽງຫຍັງຜູ້ສາວ? ລ້ຽງເປັດ ລ້ຽງເປັດບໍ? ໂອ້ ບໍ່ແລ້ວຂ້ອຍຈະມາຊື້ໄຂ່ນຳເຈົ້າເດີ. ໂດຍ ກໍຖືວ່າເພິ່ນເປັນຜູ້ລ້ຽງເປັດອັນນີ້ ລ້ຽງເປັດກິນໄຂ່ ວ່າມາໂລດ ມາກິນຕົ້ມໄຂ່ເປັດນຳ ອັນນີ້ຮະ ເພິ່ນວ່າຜູ້ບ່າວຢາກກິນໄຂ່ເປັດກໍມາເອົານຳເພິ່ນວ່າຊັ້ນຊະ. ໄປເອົາລໍ້ມາເດີ ບັດນີ້ເດີ. ໄປ ໂອ້ຍ ລາກສອງມືເລີຍ. ໂອ້ ຕົກແທ້ບາດນີ້ ພຸ້ນນະ ໃສ່ລົດໄຟຟ້າອັນນີ້. ໂອ້ໂທ້ ເລະນະ ລ້ຽງຫຍັງອ້າຍ? ໂອ້ຍ ລ້ຽງເປັດ ເປັດ ເປັດ ເປັດກິນໄຂ່. ຂອງໃຜຜ່ານນະຊະ? ໂອ້ຍ ປັນກັນລະທາງນີ້ ພາກັນແຊງ ເມືອຕັດຢູ່ເຮືອນພຸ້ນ ເອົາເມືອຕັດຢູ່ເຮືອນພຸ້ນ. 80 ແມັດ. ໂອ້ ເຕັມລົດເລີຍນີ້. ລ້ຽງຫຍັງເຈົ້າ? ລ້ຽງກົບເນາະ. ໂອ້ ຮະ? ພາກັນແຊງກັບໃຜ? ເພິ່ນເອົາມາບໍ່ທັນບໍ? ເພິ່ນຍັງຊິເອົາມາໃຫ້ນຳຫຼັງມື້ແລງ. ໂອ້ ໄດ້ຖົງອາຫານກ່ອນ. ຖົງອາຫານສອງເປົາ. ໂອ້ ມື້ແລງເຂົາເຈົ້າເອົາມາໃຫ້. ເຈົ້າລ້ຽງຫຍັງ? ລ້ຽງຫຍັງ? ລ້ຽງປາ? ລ້ຽງກົບ? ລ້ຽງກົບ ລ້ຽງກົບ. ຖືວ່າສາວອັນ ອ້ນເພິ່ນຈະລ້ຽງກົບ ເພິ່ນວ່າ ເພິ່ນບໍ່ຢາກກິນປາ ເພິ່ນຢາກກິນກົບ. ໄປ ເອົາໃສ່ ບໍ່ໄດ້ຜູ້ຈັກແຜ່ນ? ຈັກແປດ ຜູ້ແປດແຜ່ນ. ໂອ້ ສັງກະສີກໍຂອງໄທຢ່າງດີ ຂອງແທ້ສັງກະສີ. ຜູ້ໃດຢາກກິນໄກ່ແລະມາຫາແມ່ເຖົ້າເພິ່ນນີ້. ກິນເປັດ ກິນເປັດ ກິນເປັດ. ນີ້ລູກສາວເພິ່ນນີ້ ລູກສາວ ໃຜຢາກເປັນລູກເຂີຍກໍມາໂລດ. ອັນນີ້ຫາ ລູກສາວ ລູກສາວຍັງໂສດ ໂສດ ໂສດ ໂສດ. ສາວຫຍັງ? ສາວຊື່ຫຍັງ? ສາວໄຂ່ ສາວໄຂ່ ສາວໄຂ່ມຸກ. ເອີ ສາວໄຂ່ມຸກ. ໄປ ໄປ ໄປ.